ເພາະວ່າເຈົ້າຜູ້ເປັນແມ່ຫັ້ນນະ ປ້າທອງ ແມ່ເຖົ້າລາວກໍເວົ້າແລ້ວ 10 ລ້ານກະກັບຄຳສອງສະລຶງ ກັບອັນໝູໂຕໜຶ່ງຫັ້ນແຫຼະ. ໂອ້ ພໍແລ້ວຮີດແລ້ວຄອງ. ໂດຍ ເຈົ້ານັ້ນມັນບໍ່ເປັນບັນຫາ. ໂດຍ ອັນນີ້ໃຫ້ແມ່ຕູ້ຫັ້ນຢາກຖາມໄວ້ເນາະ ແມ່ຕູ້ເນາະ. ໂດຍ ເພາະວ່າຄືທາງບ່າວວັນທອງກໍຢາກຮູ້ບໍ່ນ້ອງ? ໂດຍ ໂອ້ ແມ່ໄດ້ໃຜກໍບໍ່ມີ. ໂດຍ ຄືຄ່າສິນສອດນະ ເງິນ 10 ລ້ານ ກັບຄຳສອງສະລຶງ ກັບໝູໂຕໜຶ່ງເນາະ ແມ່ຕູ້ເນາະ. ໂດຍ ງົວນະປ້າ ງົວນະ ພໍ່ອັນຜູກແຂນເອົາ ພໍແລ້ວຮີດ. ນ້ອຍ ຫຼືຖາມຫຼານເບິ່ງດູວ່າເພິ່ນມັກຮັກກັນແທ້ບໍ່ຫັ້ນນະ ຈົນຈະຂັ້ນວ່າຢາກແຕ່ງຢາກຂໍກັນຫັ້ນນະ. ໂດຍ ຕອນນີ້ກໍຖາມຈິດໃຈສອງຄົນ ຫັ້ນແຫຼະ ຍັງວ່າ ໂດຍ ມັກຮັກກັນອີ່ຫຼີບໍ່ ຫຼືຈັ່ງໃດ? ມັກອີ່ຫຼີ ຫຼືວ່າເຫັນກັນມື້ອື່ນສອງມື້ກໍ ແລເດ້. ຮະ ແມ່ນບໍ່ລະ? ຄັນຮັກມັກກັນບໍ່ມີບັນຫາດອກ ໂຕນັ້ນ ໄປເບິ່ງກັນຫັ້ນແຫຼະ ເພາະວ່າເຮົາກໍບໍ່ມີເດ້ ຕ່າງຄົນຕ່າງເປັນກຳພ້ອກຳພ້າເບິດຄູ່ຜູ້ຄົນ. ໂດຍ ຕ້ອງເບິ່ງແຍງກັນໄດ໋ ຄັນຮັກຄັນແພງກັນ ເວົ້າກັນນີ້ມື້ອື່ນເວົ້າກັນແນວໃໝ່ມັນບໍ່ເປັນ. ແມ່ນ ແມ່ນບໍ່ລະ? ແມ່ນ. ກໍຄືແມ່ເຖົ້ານະເຫັນແບບລູກຫຼານມັກກັນ ແລະຢາກຖາມເນາະແມ່ຕູ້ເນາະ. ແລະກັບທາງຝ່າຍຊາຍນີ້ກໍຢາກຮູ້ແມ່ນບໍ່? ແມ່ນ. ໂດຍ ນ້ອງແຫຼ້ເວົ້າເບິ່ງດູ ຊິເອົາແທ້ບໍ່ ຫຼືວ່າຈັ່ງໃດຫັ້ນນະນ້ອງ ຫຼືວ່າ ມັກບໍ່? ມັກ. ໂດຍ. ມັກຮັກ ແລະພ້ອມຊິເປັນຄອບຄົວແທ້ບໍ່ຊີ້ນະ ກໍຢາກຮູ້ຫັ້ນນະນ້ອງເອີຍ. ຖ້າວ່າຍັງຢາກເປັນບ່າວສາວກັນຢູ່ ກໍຄືລົມໄປສາກ່ອນ. ໂຕນີ້ມັນຄວາມສຳຄັນໃດ໋. ໂດຍ. ຄັນໄດ້ລົງເອີຍແລ້ວມັນ ແມ່ນ ມັນຍາກໃດ໋ນ້ອງເອີຍ. ເປັນບ່າວສາວ ແມ່ຕູ້ເພິ່ນເວົ້ານີ້ກໍໄດ້ຢູ່ເນາະອ້າຍເນາະ. ໂອ້ ກໍຕ່າງຄົນກໍຕ່າງບໍ່ມີ. ແມ່ນ. ແມ່ນ ທາງພຸ້ນກໍກຳພ້າ ທາງນີ້ກໍກຳພ້າ ທາງໃດກໍພໍທາງນັ້ນເນາະ ສາວທອງເນາະ. ໂດຍ ຖືວ່າ 10 ລ້ານກໍປະມານ 20,000 ພີ່ນ້ອງເອີຍເນາະ ຕີເປັນເງິນບາດກໍໄດ້ ແລະຄຳກໍສອງສະລຶງ ແຕ່ເຮົາກໍບໍ່ຮູ້ດອກວ່າລາຄາຄຳເທົ່າໃດ. ແຕ່ແມ່ຕູ້ກໍຄືແລ້ວມື້ດຽວເລີຍບໍ່ແມ່ເຖົ້າ ຫຼືວ່າຈັ່ງໃດ? ຫຼືວ່າຂໍແລ້ວກໍສົ່ງເລີຍບໍ່ ຫຼືຈັ່ງໃດ? ກະແມ່ຕູ້ຈະເຮັດນັ້ນແລ້ວໂລດ. ແລ້ວໂລດ. ແລ້ວເລີຍເນາະ ຈັ່ງບໍ່ຍາກເມືອຫຼັງເນາະ. ໂດຍ. ບໍ່ຍາກມາຫຼັງ. ລູກແມ່ຕູ້ຢູ່ຂໍແລ້ວ ແມ່ນ ສົ່ງຂໍແລ້ວກໍສົ່ງເລີຍ. ໂດຍ. ເລີຍແລ້ວກໍແລ້ວ. ແມ່ໄດ້ວ່າ ໂອ້ຍ ຄຶດມີທີ່ໃດຄຶດອີກຫັ້ນ ແມ່ຕູ້ມັນຫາບໍ່ໄດ້. ໂດຍ. ແລ້ວກໍຫາກໍເຮົາຊິກິນກໍມີພໍ. ແມ່ນແຫຼະແມ່ເຖົ້າເອີຍ. ໂດຍ ກໍດີຄືກັນແມ່ເຖົ້າເອີຍ ແບບຊີ້ກໍໄດ້. ໂດຍ. ແມ່ເຖົ້າມີແຕ່ຢ່າງນັ້ນວ່າ ມື້ມັນໄດ້ແທ້ຊິພຸ້ນແຫຼະເນາະ ເດືອນ 12 ພຸ້ນແຫຼະ ຫຼືວ່າແນວໃດ ຫຼືວ່າແນວໃດ ຜູ້ໂຄດ ແລ້ວກໍຟັງເບິ່ງອອກພັນສາກ່ອນ. ອອກພັນສາພຸ້ນແຫຼະແມ່ຕູ້ເອີຍ ຊິປະມານເດືອນ 12. ໄປນັ້ນແຫຼະ. ມັນບາງທີກໍຊິໄວກວ່ານັ້ນກໍມີ. ໂດຍ. ແລ້ວກໍຊິໄວກວ່ານັ້ນກໍມີ. ພີ່ນ້ອງເອີຍ ພໍດີສາວທອງເນາະ ພີ່ນ້ອງເນາະ ກັບສາວທອງກັບແມ່ຕູ້ຄຳ ເພິ່ນປຶກສາກັນເນາະ ມາພ້ອມໜ້າພ້ອມຕາ ນ້ອງທົງພ້ອມ ພີ່ນ້ອງເອີຍ ນ້ອງແຫຼ້ ນ້ອງວັນທອງເນາະ ພີ່ນ້ອງເນາະ. ກະເຫັນແມ່ຕູ້ເພິ່ນມາ ພີ່ນ້ອງເອີຍ ກັບສາວທອງເພິ່ນລົມກັນ ວ່າແນວໃດແມ່ຕູ້ ວ່າຢາກລົມກັບຊ່າງປ່ຽນບໍ່ ຄືວ່າແນວໃດ? ລົມກັບຊ່າງປ່ຽນນະ ແມ່ຕູ້ນັ້ນ 10 ລ້ານ ໝູໂຕໜຶ່ງ ຄຳນັ້ນສອງສະລຶງ ໂງ່ນັ້ນກະປະໃສ່ໂງ່ນັ້ນ ພໍແລ້ວຮີດນະ ໝູກໍຜູກແຂນເອົາ. ອັນນີ້ກໍບໍ່ຜິດຫຍັງດອກ ຕອນນັ້ນເຮົາກໍພໍຟັງກັນໄດ້ຕອນນັ້ນ. ໂດຍ. ເພິ່ນກໍມີມີ ຕ່າງຄົນຕ່າງກໍບໍ່ມີ ຕ່າງຄົນຕ່າງກໍມີມີ. ແມ່ນ ຄັນເຮົາຊິກີດກັ້ນລູກຫຼານຫຼາຍກໍບໍ່ໄດ້. ແມ່ນ. ເອົາຕາມທີ່ວ່າເຮົາເຫື່ອແຮງເຮົາເຮັດຫາມາ. ໂດຍ. ແມ່ນບໍ່ລະ? ຄັນວ່າໄດ້ຊ່ຳນັ້ນ ມັນກໍໂອເຄແລ້ວ. ຖືວ່າຄືເຮົາເນາະ ອ້າຍປ່ຽນເນາະ ເຮົາກໍຊິເປັນທາງນ້ອງແຫຼ້ຊະເນາະ ເພາະວ່າເຮົາ ໂດຍ ກໍຄືເຮົາຮູ້ຫັ້ນແຫຼະອ້າຍເອີຍ. ອັນສາວທອງ ເຈົ້າປຶກສາແລ້ວບໍ່ກັບແມ່ຕູ້ຄຳ ວ່າແນວໃດ ເຈົ້າຜູ້ເປັນແມ່ຫັ້ນນະ? ໂດຍ. ກໍເວົ້າຄືແມ່ເຖົ້າເວົ້າຫັ້ນແຫຼະ. ເວົ້າກັບແມ່ເຖົ້າເວົ້າ ແມ່ເຖົ້າເວົ້າແນວໃດກີ້ນີ້ຫະ? ເວົ້າກໍເວົ້າຄືແມ່ເຖົ້າເວົ້າຫັ້ນແຫຼະ. ບໍ່ ແຕ່ກໍເວົ້າຕາມລາວເວົ້າ. ໂດຍ ວ່າຈັ່ງໃດ ເພາະວ່າເຈົ້າຜູ້ເປັນແມ່ຫັ້ນນະ ປ້າທອງ. ແມ່ເຖົ້າລາວກໍເວົ້າແລ້ວ 10 ລ້ານກະກັບຄຳສອງສະລຶງ ກັບອັນ ໝູຕົວໜຶ່ງຫັ້ນແຫຼະ. ໂອ້ ພໍແລ້ວຮີດແລ້ວຄອງ. ໂດຍ ເຈົ້ານັ້ນມັນບໍ່ເປັນບັນຫາ. ໂດຍ ອັນນີ້ໃຫ້ແມ່ຕູ້ຫັ້ນຢາກຖາມໄວ້ເນາະ ແມ່ຕູ້ເນາະ. ໂດຍ ເພາະວ່າຄືທາງບ່າວວັນທອງກໍຢາກຮູ້ບໍ່ນ້ອງ? ໂດຍ ໂອ້ ໄດ້ໃຜກໍບໍ່ມີ. ໂດຍ ຄືຄ່າສິນສອດນະ ເງິນ 10 ລ້ານ ກັບຄຳ 2 ສະຫຼຶງ ກັບໝູໂຕໜຶ່ງເນາະ ແມ່ຕູ້ເນາະ. ໂດຍ ງົວນະປະ ງົວນະ ພໍອັນຜູກແຂນເອົາ ພໍແລ້ວຮີດຫັ້ນນະ. ໂດຍ ກະໃນບ້ານນີ້ເທົ່າໃດເນາະ? ໃນບ້ານນີ້ປະມານລ້ານຫ້າ ເງິນໄຂຄຳປາກ ເພາະວ່າເຮົາເປັນຄົນບ້ານອື່ນຫັ້ນນະ ອ້າຍປ່ຽນ. ໂດຍ ໂຕນີ້ມັນກໍທຳມະດາ ທຳມະດາໂຕນີ້ຫະ ຕ້ອງໃຫ້ພໍ່ບ້ານມາເຊັນສັນຍອກສັນຍາຢູ່ແລ້ວ. ແມ່ນ ຕ້ອງເຊີນ ພໍ່ບ້ານ ມາ ພໍ່ບ້ານຫຼັກ 12 ແມ່ນ. ມີແຕ່ວ່າບໍ່ຮູ້ຫຍັງ ເຮົາກໍຊິເບິ່ງໃຫ້ແມ່ຕູ້ຄຳເອີຍ. ໂດຍ ອັນນີ້ກໍອາໄສແມ່ເຖົ້າຫັ້ນແຫຼະ ພາເຮັດພາທຳພາອັນນັ້ນ. ໂດຍ ຂ້ອຍກໍເວົ້າບໍ່ເປັນ. ແລ້ວບັດນີ້ຫັ້ນ ແມ່ຕູ້ ຄືມາຄົບແບບນີ້ເນາະ ອ້າຍປ່ຽນເນາະ ຄືໃນນາມອ້າຍປ່ຽນກໍເປັນລຸງວັນທອງ ກໍສ່ຳພໍ່ພຸ້ນແຫຼະເນາະ ອ້າຍເນາະ. ໂດຍ ກໍຖາມ ເຈົ້າລອງຖາມເດັກນ້ອຍ ຫຼືຖາມຫຼານເບິ່ງດູວ່າເພິ່ນມັກຮັກກັນແທ້ບໍ່ຫັ້ນນະ ຈົນຈະຂັ້ນວ່າຢາກແຕ່ງຢາກຂໍກັນຫັ້ນນະ. ໂດຍ ຕອນນີ້ກໍຖາມຈິດໃຈສອງຄົນ ຫັ້ນແຫຼະ ຍັງວ່າ ໂດຍ ມັກຮັກກັນອີ່ຫຼີບໍ່ ຫຼືຈັ່ງໃດ? ມັກອີ່ຫຼີ ຫຼືວ່າເຫັນກັນມື້ອື່ນສອງມື້ກໍ ແລເດ້. ແມ່ນບໍ່ລະ? ຄັນຮັກມັກກັນບໍ່ມີບັນຫາດອກໂຕນີ້ ໄປເບິ່ງກັນຫັ້ນແຫຼະ ເພາະວ່າເຮົາກໍບໍ່ມີເດ້ ຕ່າງຄົນຕ່າງເປັນກຳພ້ອກຳພ້າເບິດທຸກຜູ້ຄົນ. ໂດຍ ຕ້ອງເບິ່ງແຍງກັນໄດ໋ ຄັນຮັກຄັນແພງກັນ ເວົ້າກັນນີ້ມື້ອື່ນ ເວົ້າກັນແນວໃໝ່ມັນບໍ່ເປັນ. ແມ່ນ ແມ່ນບໍ່ລະ? ແມ່ນ ກໍຄືແມ່ເຖົ້ານະເຫັນແບບລູກຫຼານມັກກັນ ແລະຢາກຖາມເນາະແມ່ຕູ້ເນາະ. ແລະກັບທາງຝ່າຍຊາຍນີ້ກໍຢາກຮູ້ແມ່ນບໍ່? ແມ່ນ ໂດຍ ນ້ອງແຫຼ້ເວົ້າເບິ່ງດູ ຊິເອົາແທ້ບໍ່ ຫຼືວ່າຈັ່ງໃດຫັ້ນນະນ້ອງ ຫຼືວ່າ ມັກບໍ່? ມັກ ໂດຍ ມັກຮັກ ແລະພ້ອມຊິເປັນຄອບຄົວແທ້ບໍ່ຊີ້ນະ ກໍຢາກຮູ້ຫັ້ນນະນ້ອງເອີຍ. ຖ້າວ່າຍັງຢາກເປັນບ່າວສາວກັນຢູ່ ກໍຄືລົມໄປສາກ່ອນ. ໂດຍ ໂຕນີ້ມັນຄວາມສຳຄັນໃດ໋. ໂດຍ ຄັນໄດ້ລົງເອີຍແລ້ວມັນ ແມ່ນ ມັນຍາກໃດ໋ນ້ອງເອີຍ ເປັນບ່າວສາວໃດ໋. ແມ່ນ ກະອັນນີ້ຫັ້ນແມ່ຕູ້ເພິ່ນຢາກຖາມເດີພີ່ນ້ອງເດີເນາະ ບ່າວພາມີຖ່າຍຄລິບຢາກຖາມ ແລະກະບໍ່ມີໂອກາດພໍ້ກັນເນາະ ສາວທອງເນາະ. ແຕ່ມື້ນີ້ເລີຍມີໂອກາດ ໂດຍ ອັນນີ້ກໍຕັດສິນໃຈຂອງສອງຄົນເດີນ້ອງເດີ. ໂດຍ ຈັ່ງໃດກະ ເພາະວ່າຄືຊ່ຳແມ່ຕູ້ເພິ່ນເວົ້ານີ້ກະໄດ້ຢູ່ເນາະອ້າຍເນາະ. ໂອ້ ກະຕ່າງຄົນກະຕ່າງບໍ່ມີ. ແມ່ນ ແມ່ນ ທັງພຸ້ນກະກຳພ້າ ທັງນີ້ກະກຳພ້າ ທາງໃດກະພໍທາງນັ້ນເນາະ ສາວທອງເນາະ. ໂດຍ ຖືວ່າ 10 ລ້ານກໍປະມານ 20,000 ພີ່ນ້ອງເອີຍເນາະ ຕີເປັນເງິນບາດກໍໄດ້ ແລະຄຳກໍ 2 ສະຫຼຶງ ແຕ່ເຮົາກໍບໍ່ຮູ້ດອກວ່າລາຄາຄຳເທົ່າໃດ. ແຕ່ແມ່ຕູ້ກໍຄືແລ້ວມື້ດຽວເລີຍບໍ່ແມ່ເຖົ້າ ຫຼືວ່າຈັ່ງໃດ? ຫຼືວ່າຂໍແລ້ວກໍສົ່ງເລີຍບໍ່ ຫຼືຈັ່ງໃດ? ກະແມ່ຕູ້ຈະເຮັດນັ້ນແລ້ວໂລດ ແລ້ວໂລດ ແລ້ວເລີຍເນາະ ຈັ່ງບໍ່ຍາກເມືອຫຼັງເນາະ. ໂດຍ ບໍ່ຍາກມາຫຼັງ ລູກແມ່ຕູ້ຢູ່ຂໍແລ້ວ ແມ່ນ ສົ່ງຂໍແລ້ວກໍສົ່ງເລີຍ. ໂດຍ ເລີຍແລ້ວກໍແລ້ວ. ແມ່ໄດ້ວ່າ ໂອ້ຍ ຄິດມີທີ່ໃດຄິດອີກຫັ້ນ ແມ່ຕູ້ມັນຫາບໍ່ໄດ້. ໂດຍ ແລ້ວກໍຫາກໍເຮົາຊິກິນກໍມີພໍ. ແມ່ນແຫຼະແມ່ເຖົ້າເອີຍ. ໂດຍ ກໍດີຄືກັນແມ່ເຖົ້າເອີຍ ແບບຊີ້ກໍໄດ້. ໂດຍ ແມ່ເຖົ້າມີແຕ່ແນວນັ້ນນະ ເພາະວ່າຄືນ້ອງເຮົາເນາະ ຄືລາຕີຫັ້ນ ອ້າຍປ່ຽນເອີຍ ອັນນີ້ກໍບໍ່ໄດ້ເວົ້າໄກ ເພາະວ່າທັງຂໍທັງແຕ່ງເລີຍມື້ດຽວກັນ. ແມ່ນແຫຼະ ແຕ່ວ່າອັນນີ້ເຮົາບໍ່ມີເນາະແມ່ຕູ້ເນາະ ອັນນີ້ລູກຊິເວົ້າໃຫ້ໜ້ອຍໜຶ່ງ ເພາະວ່າ ແມ່ນ ເຮົາເຮັດມື້ດຽວ ພາເຂົ້ານ້ອຍໆເນາະອ້າຍເນາະ. ແມ່ນ ຫາອຳນາດການປົກຄອງ ເອົາອຳນາດການປົກຄອງມາ ໂດຍ ເຊັນໃບນ້ຳຕານອີ່ຫຍັງຄັກແນ່. ເຊັນໃບນ້ຳຕານຫັ້ນນະ. ໂດຍ ແລ້ວກະເວົ້າແຫຼະແບບຊີ້ແຫຼະເນາະ ຍາຍທອງເນາະ ຄືເຈົ້າກະລູກຊິມີຄອບຄົວກະບໍ່ໄດ້ກີດບໍ່ໄດ້ຫ້າມຫຍັງເນາະ. ໂດຍ ຄືວັນທອງຄືກັນນ້ອງເອີຍ ກະຄືເຫັນນັ້ນແຫຼະ ຄອບຄົວເພິ່ນກະໄດ້ ໂດຍ ຄືເຈົ້າເຫັນ ພໍ່ກະບໍ່ມີ ນ້ອງກະຫຼາຍຄົນ ຊິຄືເຈົ້າເຫັນນີ້ແຫຼະນີ້ ສາມສີ່ຄົນ. ແມ່ນແຫຼະ ນ້ອງກະ ແມ່ນ ຫຼາຍເດ້. ຖ້າວ່າຮັກເມຍກະໃຫ້ຮັກນ້ອງເພິ່ນ ໃຫ້ຮັກພໍ່ແມ່ ໃຫ້ຮັກຄອບຄົວເພິ່ນນ້ອງເອີຍ. ໂດຍ ຄືເຫັນນັ້ນແຫຼະ ເພາະວ່າອ້າຍກໍຊ່ຳວ່າຮັກແພງຊ່ຳນ້ອງແທ້ໆ ອ້າຍປ່ຽນເອີຍ ນ້ອງແຫຼະຫະ. ກໍຄິດເຫັນເປັນໝູ່ກັບລາຕີຕັ້ງແຕ່ນ້ອຍໆພຸ້ນແຫຼະ ຄືຮູ້ແຫຼະ ເພາະວ່າຍາຍທອງລາວກະບໍ່ຮູ້ເນາະ ປ້າທອງ. ໂດຍ ບັດແມ່ຕູ້ກະຄືເຫັນແຫຼະອ້າຍເອີຍ. ໂດຍ ເພິ່ນພັດເກີດກ່ອນເຮົາ ເພິ່ນຄືລາວເວົ້າເປັນແດ່ ເຮົາເພິ່ນເວົ້າບໍ່ເປັນ. ໂດຍ ຖ້າມາເຮົາຫຍັງເນາະ ຄັນວ່າມື້ມັນໄດ້ແທ້ຊິພຸ້ນແຫຼະເນາະ ເດືອນ 12 ພຸ້ນແຫຼະ ຫຼືວ່າແນວໃດ ຫຼືວ່າແນວໃດ ຜູ້ໂຄດ ແລ້ວກໍຟັງເບິ່ງອອກພັນສາກ່ອນ ອອກພັນສາພຸ້ນແຫຼະແມ່ຕູ້ເອີຍ ຊິປະມານເດືອນ 12. ມັນບາງທີກໍຊິໄວກວ່ານັ້ນກໍມີ. ໂດຍ ແລ້ວກໍຊິໄວກວ່ານັ້ນກໍມີ. ເພາະວ່າບໍ່ແມ່ນຫຍັງນ້ອງເອີຍ ຖ້າວ່າເປັນຊູ້ບ່າວສາວກັນກະ ຖ້າວ່າເຮົາໄດ້ແຕ່ງຕາມຮີດຄອງ ເຮົາເຮັດຫຍັງມັນກໍສະບາຍ ຄັນຊິເວົ້າກໍໄດ້ ຄຳວ່າຜົວເມຍນ້ອງເອີຍ. ຈັ່ງໃດເດວ່າ ຂ້ອຍໄປເຮັດງານໃໝ່ຈັ່ງຊັ້ນຈັ່ງຊີ້ ມັນກໍ ແມ່ນ ມີຄວາມກະຕືລືລົ້ນຕ່າງກັນ. ໂດຍ ຜູ້ໜຶ່ງກໍເປັນຫ່ວງ ຜູ້ໜຶ່ງກໍເປັນຫ່ວງຫັ້ນນະ. ກໍຄືຕ້ອງເອົາຄຳຕັດສິນຂອງພວກນ້ອງສອງຄົນເດີຫຼະເດີ. ໂຕນີ້ກໍຕ້ອງປ່ອຍ ໂດຍ ສອງຄົນຕັດສິນ. ແມ່ນ ໂດຍ ແຕ່ຖ້າວ່າເນາະ ເອົ້າ ຕອນນີ້ກໍຍັງຢາກເປັນຊູ້ບ່າວສາວກັນຢູ່ ຕ້ອງລໍກ່ອນ ເພາະວ່າຕອນນີ້ກໍຍັງບໍ່ພ້ອມ ຄັນຊິເວົ້າກັນເນາະ ຍັງບໍ່ມີເງິນຈຳນວນນີ້ ກະເລື່ອນໄປນ້ອງເອີຍ. ແຕ່ຖ້າວ່າຄຳຕັດສິນຂອງນ້ອງວັນທອງກັບນ້ອງພູວົງເນາະ ອ້າຍເນາະ ເອົາແນວໃດກໍຊິເອົາ ແມ່ນ ແນວໃດກໍຊິເອົາ ມັກຮັກກັນແທ້ ພ້ອມຊິສ້າງຊິສານຳກັນ ຕ່າງຝ່າຍກໍຮັບໄດ້ເນາະ ທາງນີ້ເປັນແນວນີ້ ທາງນັ້ນເປັນແບບນັ້ນຫັ້ນນະ. ກະຄືອັນນີ້ເຮົາຖາມໜ້ອຍໜຶ່ງເນາະອ້າຍເນາະ ບັດນີ້ໃນລະຫວ່າງທີ່ວ່າເອົາແລ້ວນະ ເຈົ້າຊິມາສູ່ເມຍບໍ່ນ້ອງ ຫຼືວ່າຈັ່ງໃດ? ມາສູ່. ໂອ້ ມາສູ່ເມຍ ຄືມາສືບຕັ້ງນັ່ງມູນເນາະ ເຂົາເອີ້ນວ່າຢູ່ພີ້ແມ່ນບໍ່ອ້າຍ? ມາພີ້ເນາະ ມາຢູ່ນຳເຮືອນເມຍແມ່ນບໍ່? ຢູ່ເຮືອນເມຍ. ໂອ້ ຖືວ່າເປັນເຄີຍສູ່ແມ່ນບໍ່ແມ່ເຖົ້າ? ໂດຍ ເພາະວ່າໂອກາດນີ້ມັນກໍມີໜ້ອຍເນາະ ອ້າຍປ່ຽນເນາະ ຊິໄດ້ຄຸຍກັນ. ໃຫ້ແມ່ຕູ້ກໍຄືຊິຢາກລົມຫຼາຍມື້ແລ້ວ ແຕ່ວ່າບໍ່ມີໂອກາດອ້າຍເອີຍ. ໂດຍ ບັດນີ້ຄືວັນທອງກໍບໍ່ມີພໍ່ພີ່ນ້ອງເອີຍ ເອົາລຸງນີ້ແຫຼະເປັນພໍ່ເນາະ ຄືເຫັນນັ້ນແຫຼະວັນທອງເອີຍ. ໂດຍ ແມ່ຕູ້ກໍວ່າລົມກັບສາວທອງຫຼາຍມື້ແລ້ວແມ່ນບໍ່ ຫຼືວ່າຈັ່ງໃດ? ລົມໄປຈັ່ງໃດມາຈັ່ງໃດກໍເວົ້າມາໂລດໄດ໋. ໂດຍ ຢູ່ທີ່ວ່າລົມຈັ່ງຊັ້ນຈັ່ງຊີ້ ຢ້ານວ່າເວົ້າແບບນີ້ແບບໜຶ່ງເນາະ ບັດຮອດມື້ວ່າຊິມານີ້ ຈັ່ງຊັ້ນຈັ່ງຊີ້ບໍ່ໄດ້ໄດ໋ບັດນີ້. ແມ່ນ ເພາະວ່າເຮົາໂອ້ລົມກັນຮຽບຮ້ອຍເບິດ. ແມ່ນ ແລະກໍຫຼາຍທ່ານເພິ່ນກໍເບິ່ງຢູ່ຕອນນີ້ຫະ ແມ່ປ້າທອງເອີຍ ຫຼາຍທ່ານເພິ່ນກໍເບິ່ງຢູ່ FC ຫຼາຍທ່ານ. ເອົ້າ ຖ້າວ່າຕົກລົງກັນອີ່ຫຼີຄັກແນ່ແລ້ວກະຈັ່ງວ່າກັນ ຫາມື້ຫາຍາມເນາະ ວັນທອງເນາະ. ແມ່ນ. ໂດຍ ທາງແມ່ຕູ້ຫັ້ນເດັດຂາດແລ້ວແມ່ນບໍ່ແມ່ຕູ້? ເດັດຂາດແລ້ວແມ່ຕູ້. ທາງນີ້ເດ້ຊະ? ທາງນີ້ຄືກັນ. ທາງນີ້ຄືກັນ. ໂອ້ ມີແຕ່ວ່າແບບຊີ້ແຫຼະ ຄືກັນຢ່າງດຽວເນາະ. ໂດຍ ເງິນ 10 ລ້ານ ລາວກໍວ່າອັນຄຳ 2 ສະຫຼຶງ ໝູໂຕໜຶ່ງ ໝູໂຕໜຶ່ງ ແລ້ວໃນມື້ດຽວເລີຍ. ແລ້ວໃນມື້ດຽວເລີຍ. ໂດຍ ຈົນແລ້ວກໍຕາມແມ່ເຖົ້າແຫຼະ ແມ່ເຖົ້າເວົ້ານີ້ລະ ກໍເວົ້າໄປນຳແມ່ເຖົ້ານີ້ລະ. ຄືບໍ່ຮູ້ນະ ຄວາມໝາຍລາວບໍ່ຮູ້. ໂດຍ ລາວກໍເປັນຜູ້ໃຫຍ່ ເຮົາພັດເວົ້າບໍ່ເປັນຫັ້ນນະ. ເປັນກໍບໍ່ໄດ້ ມັນມີແຫຼະ ໃຜກໍມີ. ແມ່ນ ກໍເຫັນໃຈຢູ່ແມ່ຕູ້ເອີຍ ບໍ່ແມ່ນບັກເຫຼັກເອົາເຫຼັກ ບັກທອງເອົາທອງເນາະ. ໂດຍ ອັນຄຳວ່າຮັກກັນມັນກະ ຊ່ຳວ່າຮັກແພງກັນຄືລູກຄືເຕົ້າເນາະ ເຫັນກັນຄູ່ມື້ນະ ຄັນຊິເວົ້າກໍໄດ້. ກໍຊ່ຳເຫັນກັນຄູ່ມື້. ແມ່ນ. ໂດຍ ແມ່ຕູ້ກໍຂຶ້ນນຳບ້ານດົງນາຄຳລະວ່າຊຸມເຈົ້ານະ. ແມ່ນ. ດົງນາຄຳຫຼັກ 12. ໂດຍ ໂດຍ ແນວນີ້ແຫຼະເນາະ ອ້າຍເນາະ. ມີແຕ່ເທົ່ານີ້ແຫຼະ. ມີເທົ່ານີ້ແຫຼະ. ເຈີອັນນີ້ ຄັນຕົກລົງໂອເຄກັນກໍບໍ່ເປັນຫຍັງ. ໂດຍ. ເດ້ ເຫັນບໍ່ ເຂົ້າວຽກໄດ້ພີ່ນ້ອງເອີຍ ບາດນີ້. ເອົາ ມີແຕ່ວ່າແນວນີ້ແຫຼະເນາະຕູ້ເນາະ ແນວໃດກໍໄດ້ ຮູ້ແລ້ວບາດນີ້ຫະ ມີແຕ່ວ່າຫາມື້ຫາຍາມ. ຫາມື້ຫາຍາມ. ໂດຍ ເວົ້າກັນໃໝ່. ແມ່ນໆ ເວົ້າກັນໃໝ່ ເວົ້າກັນໃໝ່ອີກ ຫຼືວ່າມື້ຫາມື້ຫາຍາມໄດ້ ຫຼືວ່າອີ່ຫຍັງ ເຮົາກໍຈັ່ງບອກ FC ອີກຄັ້ງເນາະ. ໂດຍ ເອົາ ຂອບໃຈຫຼາຍໆເດີ ຈັ່ງໃດກໍເດີ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຖືວ່າບ່າວວັນທອງເພິ່ນກໍໄດ້ເຂົ້າເຮັດວຽກຄືເກົ່າ ພີ່ນ້ອງເອີຍ ໄດ້ປະສົມປູນອີກແລ້ວເນາະ ນ້ອງແຫຼ້. ໂດຍ ຫຼາຍທ່ານກໍຄືຊິຢາກຮູ້ຄຳຕອບເນາະ ແມ່ຕູ້ເນາະ. ໂດຍ ແມ່ຕູ້ໄດ້ເປັນຈັ່ງໃດ? ສົມມຸດ ເອົາ ສົມມຸດວ່າ ຄືບ່າວວັນທອງເຫັນແຕ່ລະມື້ແລ້ວເປັນແນວໃດແມ່ຕູ້? ດີຢູ່ບໍ່ເນາະ? ເບິ່ງກໍແມ່ເຖົ້າເບິ່ງຄືດີຢູ່ ຄືຊິເປັນເຮືອນເປັນຊານຢູ່ເນາະ ແມ່ຕູ້ເນາະ. ບໍ່ໄດ້ບໍ່ໄປ ຄືຊິເປັນເຮືອນເປັນຊານຢູ່. ໂດຍ ຄືເພິ່ນກະ ເຫຼົ້າເບຍກໍບໍ່ໄດ້ກິນບໍ່ນ້ອງ? ອໍ ຢາເດ້ ຖ້າບໍ່ໄດ້ສູບບໍ່? ບໍ່ໄດ້ສູບ ບໍ່ໄດ້ສູບເນາະ. ກໍຄືວ່າແຫຼະນ້ອງເອີຍເນາະ ກໍຄືຮູ້ແຫຼະ ຊີວິດຄູ່ ຄືອ້າຍເຄີຍຖາມເຈົ້າຫັ້ນແຫຼະນ້ອງເອີຍ. ໂດຍ ເພາະວ່າຈັ່ງໃດກໍຄືນ້ອງຕັດສິນ ແມ່ນ ຄືນ້ອງວັນທອງຕອນນີ້ກໍຮູ້ແລ້ວຫັ້ນນະແມ່ຕູ້ ຄຳ 2 ສະຫຼຶງເນາະພີ່ນ້ອງເນາະ. ຖືວ່າແຕ່ງມື້ນັ້ນ ຂໍມື້ນັ້ນ ເຮັດພາເຂົ້ານ້ອຍໆເນາະແມ່ຕູ້ເນາະ. ໂດຍ ມັດແຂນພີ່ນ້ອງເອີຍ ມັດແຂນຫັ້ນ. ໂດຍ ຄຳ 2 ສະຫຼຶງ 2 ສະຫຼຶງກໍປະມານ 20 ກວ່າລ້ານເນາະແມ່ເຖົ້າເນາະ. ຖ້າເງິນຄ່າດອງກໍ 10 ລ້ານພີ່ນ້ອງເອີຍ ລວມເບິດກໍປະມານ 30 ກວ່າລ້ານນີ້ແຫຼະພີ່ນ້ອງເນາະ ພີ່ນ້ອງເນາະ. ແລະໝູໂຕໜຶ່ງກໍຊິປະມານ 40 ລ້ານແຫຼະເອີຍ. ໂດຍ ຊິລວມເບິດກໍປະມານນີ້ແຫຼະພີ່ນ້ອງເອີຍ. ແລະອ້າຍກໍດີໃຈນຳນ້ອງເອີຍ ຖ້າວ່າ ເອົາ ນ້ອງຢາກເປັນຝັ່ງເປັນຝາກະດີໃຈນຳ ເພາະວ່າຈັ່ງໃດກະນ້ອງກະເລືອກເອງ. ໂດຍ ເພາະວ່າຕອນນີ້ກະແມ່ເຈົ້າກະໄດ້ລົມກັບແມ່ຕູ້ຄຳແລ້ວ. ໂດຍ ອ້າຍກະໃນນາມທີ່ວ່າຮັກແພງກັນ ຖືວ່າເປັນອ້າຍຮັກເຈົ້າກະໄດ້ເນາະ ເປັນອ້າຍຂອງລາຕີ. ໂດຍ ເພາະວ່າຄືຊຸມເຮົາຮູ້ແຫຼະເນາະ ປາທອງເຂົ້າມາພີ້ ຊຸມເຈົ້າກະບໍ່ໄດ້ມີໃຜ. ແຕ່ທອງນີ້ແນວໃດກໍໄດ້ດອກ ອັນນີ້ ອືໆໆໄປແຫຼະພີ່ນ້ອງເອີຍ. ແມ່ນຫຍັງດຽວນີ້? ເອົາແລ້ວ ແລະຫຼັກໆກໍເຮົາເປັນແມ່ຫັ້ນແຫຼະ ປາທອງເອີຍ ແນວໃດກະເບິ່ງເອົາຫັ້ນແຫຼະ ຈັ່ງໃດລູກຫຼານລູກເຕົ້າບອກສອນເອົາ. ແມ່ນ ອີ່ຕົນເຮົາກັບປາທອງເອີຍ ມື້ຄືນນີ້ຈົນນ້ຳຕາຊິໄຫຼພີ່ນ້ອງເອີຍ ເຫັນເມືອແລ້ວລົດບໍ່ມີຕາ. ອ້າຍໄປໃຫ້ເຈົ້າໄປຖາມເບິ່ງນ້ອງເອີຍ ຕາລົດນະເທົ່າໃດ? ເມືອຄ່ຳມືດ ອີ່ຕົນເຮົານະ ປາທອງເອີຍ ມາພີ້ກະ ເມືອພັນເມືອຜູ້ດຽວ ຢ່າຟ້າວຈີ້ມກໍເຮີຍແຂ້ວນະ ລືມກ່ອນ. ພວມຈິຊຶ້ງ ເວົ້າພວມຈິຊຶ້ງ ມາເຮັດໃຫ້ກັນຫົວອີກແຫຼະ. ມື້ຄືນນີ້ຫາເມືອ ມື້ຄືນນີ້ສອນໃຫ້ຟັງ ເມືອແລ້ວກໍເຫັນນ້ອງເພິ່ນນະຂັບລົດບໍ່ມີຕາ ເມືອຜູ້ດຽວພຸ້ນ ເມືອບຳໆໆ ແລ້ວໃຫ້ໄປຖາມເບິ່ງ ຖາມແລ້ວບໍ່ລະ? ຖາມແລ້ວ. ເທົ່າໃດຫະ? 20 ພັນ. ໂອ້ຍ ເນາະ ກະບາບກະເບາະ ເຈົ້າໄປປ່ຽນເດີຫຼ້າເດີ ຕາຫຼ້າ ໂດຍ ຕາຫຼັງອ້າຍຊິຈ່າຍໃຫ້ດອກ. ອີ່ຕົນເຮົານະ ປາທອງເອີຍ ມັນກໍຄືນ້ອງເຮົາ. ວ່າຢ່າຊຸມເມືອຄ່ຳເດີ ຢ້ານໃນເມືອຄ່ຳເມືອມືດຜູ້ດຽວ. ເຫັນວ່າເມືອຄ່ຳກໍເຮັດຢູ່ເຮັດກິນນີ້ແຫຼະ ຊ່ອຍກັນ ປາທອງເອີຍ ເນາະ. ຖ້າບໍ່ໄດ້ນ້ອງເພິ່ນກັບລາຕີກໍເຮົາກໍບໍ່ໄດ້ແມ່ຕູ້ເອີຍ. ແມ່ນ ເຮົາກໍຖ້າວ່າເຮັດງານເຮັດຜູ້ດຽວກໍບໍ່ໄດ້. ແດກອັນໜຶ່ງເຂົ້າໜຶ່ງ ແມ່ນ ແລ້ວກໍເມືອ ຄືທາງພີ້ມາພີ້ກໍໃຊ້ໄດ້ຢູ່ ລ້າງຖ້ວຍລ້າງບ່ວງ ເຮັດຢູ່ເຮັດກິນ ມື້ຍາມມື້ແລງກໍໜຶ້ງຕາເວັນເອົາ. ໂດຍ ແລ້ວຈັ່ງໃດກໍຂອບໃຈຫຼາຍໆເດີນ້ອງເດີ ທີ່ວ່າເບິ່ງແຍງແມ່ຕູ້ຄຳ ມາເບິ່ງເອົາແຫຼະ. ໂດຍ ແມ່ຕູ້ນີ້ກໍຊ່ຳແມ່ໄດ໋ເນາະ ປາທອງເນາະ ເພາະວ່າອັນລາວເປັນເອື້ອຍຂອງແມ່ເຈົ້າລະຫວາ? ແມ່ນ. ຫັ້ນແຫຼະ ຊິວ່າແນວໃດ ຫຼັກໆກໍຊຸມເຈົ້າແຫຼະແມ່ຕູ້ເອີຍ ເບິ່ງເອົາລູກຫຼານ ເຮົາກໍອີ່ຕົນ ມັນກໍບໍ່ມີໃຜອີ່ຫຼີແຫຼະກໍໄດ້ເນາະຫຼານເນາະ. ໂດຍ ເປັນໝູ່ຂອງລາຕີ. ເຫັນແຕ່ແມ່ເຂົາແລ້ວກໍແມ່ຕູ້ນີ້ແຫຼະເບິ່ງແຍງດີເດ້. ໂດຍ ນີ້ເພິ່ນກໍແລ່ນໄປຄືແມ່ຕູ້ພຸ້ນລະ. ແມ່ນແຫຼະ ມີກໍເຂົ້າໄດ້ 4-5 ໂລກໍປັນກັນ ປັນກັນ ແມ່ນແຫຼະ ແມ່ນ ປະບໍ່ໄດ້ເນາະ ປາທອງເນາະ ຄັນວ່າພີ່ນ້ອງນີ້ ພີ່ນ້ອງເອີຍ ຂະໜາດວ່າເຮົາຄົນອື່ນເຮົາກໍຍັງອີ່ຕົນ. ແມ່ນ. ຖ້າວ່າໃຜບໍ່ຖືກກໍບໍ່ຮູ້ເນາະ ແມ່ເຖົ້າເນາະ ຄັນວ່າບໍ່ມີ ຄົນເຮົາມັນບໍ່ຄືກັນ ພີ່ນ້ອງເອີຍ. ແມ່ນ. ຫຼາຍທ່ານກະຄືຊິ ເນາະ ດີໂຊນກັບພີ່ນ້ອງ. ໂດຍ ແມ່ເຈົ້າມີເຫັນເປັນມື້ ເຂົາອີທອງມີເທິງມີມື້ນະ ເຂົາຢູ່ເຂົາກິນເພິ່ນເດ້ເນາະ ຄືເຫັນມາສະໝອຍ. ໂດຍ ແມ່ເຈົ້າສະໝອຍວ່າ. ແມ່ນແຫຼະ. ທາງໃດທາງພີ້ຄືວ່າອີ່ຫຍັງ ຄືຍິ້ມແປ້ນໆນີ້ທາງນະ ໄຫທົງ ເປັນແນວໃດທາງວ່າ? ໂດຍ ທາງພີ້ຊິມີແວວແລ້ວ ທາງນັ້ນເດ້ຊະ? ທາງນີ້ກໍ ຮະ? ຍັງ ຍັງບໍ່ທາງພຸ້ນ? ຍັງ. ອໍ. ເປັນຈັ່ງໃດ ດີໃຈນຳນ້ອງແຫຼ້ຢູ່ບໍ່? ໂດຍ ເຈົ້າກໍສ່ຳເປັນລຸງແຫຼະ ທົງເອີຍ ສົມມຸດວ່າເພິ່ນເອົາກັນອີ່ຫຼີ ໂດຍ ໃຫ້ເປັນຄູ່ບ່າວສາວທີ່ວ່າໝັ້ນຄົງເນາະ. ເຈົ້າກະມາພີ້ທົງ ເຈົ້າແຫຼະຫຼັກໆກະທົງເອີຍ ເບິ່ງນ້ອງແຫຼະ ອັນໃດບອກສອນກະ ບໍ່ແມ່ນຊິອາຍຸສ່ຳກັນກັບນ້ອງເຂີຍແຫຼະຊິອັນນັ້ນເນາະ ແຫຼະ ກໍບອກກັນ ອັນໃດທີ່ວ່າມັນອັນນັ້ນກະນ້ອງເອີຍ ແມ່ນແລ້ວ ບອກກັນບອກນ້ອງຫັ້ນແຫຼະ. ໂດຍ ເພາະວ່າເຈົ້າກໍສ່ຳພໍ່ເດ້ ເປັນອ້າຍເດ້ ສ່ຳພໍ່ຜູ້ໜຶ່ງ ເພາະວ່າ ຢ່າເວົ້າເລີຍ ກໍເວົ້າ ແມ່ນ ຍັງບໍ່ໄດ້ໄດ້ ແມ່ນແຫຼະ ໃຫ້ປະຊາໃຈເກົ່າ ເອົາໃຈໃໝ່ ນ້ອງແຫຼະຄືກັນເດີນ້ອງເດີ. ເວົ້າໄປ ໂດຍ ແມ່ນ ນ້ອງເຂີຍຢູ່ນັ້ນນີ້ ບໍ່ໄປແຊະໆຊ້ຳໆເດ້ ເຮົາເປັນແມ່ຍິງນ້ອງເອີຍ ເພາະວ່າອ້າຍກໍຊິຕັດສິນໃຈໃຫ້ເຈົ້າກໍບໍ່ໄດ້ ເລື່ອງຄວາມຮັກນີ້ ແລະໃຫ້ອ້າຍທົງຕັດສິນໃຈໃຫ້ເຈົ້າກໍບໍ່ໄດ້ ອັນນີ້ຫັ້ນຕ້ອງຕັດສິນໃຈເອງ ເພາະວ່າຄວາມຮັກມັນຂຶ້ນລະຫວ່າງຄົນສອງຄົນເນາະ ແມ່ຕູ້ເນາະ. ໂດຍ ແຕ່ເຮົາກໍຕ້ອງບອກນ້ອງເອີຍ ເຮົາເປັນຜູ້ໃຫຍ່ ຄືເພິ່ນວ່າແຫຼະ ເຮົາກໍສ່ຳຜູ້ໃຫຍ່ ແລ້ວກໍບອກນ້ອງໃນສິ່ງທີ່ອັນໃດເຮັດຖືກ ອັນໃດບໍ່ຖືກຫັ້ນນະ. ໂດຍ ເຮັດງານກໍເບິ່ງເອົາກັນນັ້ນແຫຼະ. ແມ່ນ ກໍສ່ຳນີ້ແລ້ວ ເຮົາກໍບໍ່ມີເນາະ ແມ່ຕູ້ເນາະ ສ່ຳເພິ່ນສ່ຳໂຕແຫຼະ. ອ້າຍກໍຊິເບິ່ງໃຫ້ຢູ່ດອກຫຼ້າເອີຍ ວຽກງານອີ່ຫຍັງຕ່າງໆກໍໄດ້ ອັນໃດບໍ່ຮູ້ກໍຖາມເດີນ້ອງເດີ. ໂດຍ ແມ່ນ ເພາະວ່າຄືບ້ານເມືອງອຳນາດການປົກຄອງບ້ານເຮົາ ພວກອ້າຍກໍລຶ້ງຢູ່ ກໍຖາມອ້າຍແມ່ຕູ້ເອີຍ. ແມ່ນ ຄົນບ້ານເຮົາຫັ້ນແຫຼະ ປ້າແກ້ວລຸງເຫຼືອມຫັ້ນເດ້ນ້ອງ. ໂດຍ ໂດຍ ບ້ານເຮົາ ບ້ານປ່າໄຜ່ລ້ອມເນາະ ດົງນາຄຳກໍໄດ້. ແມ່ນ ບອກກັນ ເຮົາບໍ່ໄດ້ຈັດໃຫຍ່ເວີອະລັງການ ເຮົາກໍເຮັດສ່ຳເຮົາມີນ້ອງເອີຍ. ໂດຍ ໂດຍ ໄປເບົາບໍ່? ກໍປະມານນີ້ແຫຼະເນາະ ແມ່ຕູ້ເນາະ. ລາວກໍຢາກຮູ້ວັນທອງກໍໄດ້ ພໍຊິໄດ້ເກັບໂຮມເນາະ. ໂດຍ ອັນດີແລ້ວນ້ອງເອີຍ ທີ່ວ່າເຈົ້າມີຫຍັງເຈົ້າກໍບອກແມ່ເຖົ້າ ບອກແມ່ເນາະ ແມ່ຕູ້ເນາະ. ແມ່ນ ຄືວ່າເລື່ອງສົມບັດສົມມາຫຍ້າ ຫຼືວ່າອີ່ຫຍັງເຮົາບໍ່ມີ ເຮົາກໍບໍ່ເຮັດນ້ອງເອີຍ ເພາະວ່າທາງອ້າຍປ່ຽນເພິ່ນກໍສະບາຍຢູ່. ໂດຍ ທາງພຸ້ນກໍບໍ່ມີພີ່ນ້ອງເອີຍ ມາທາງເຮົາກໍບໍ່ມີ. ໂດຍ ເອົາແບບລຽບງ່າຍ ຄືຄຳເກັ່ງກັບລາຕີຫັ້ນແຫຼະນ້ອງເອີຍ ຄືຊຸມອ້າຍກໍບໍ່ມີໃຜ ເອົາບ້ານເອົາເມືອງຊີ້ແຫຼະແມ່ເຖົ້າເອີຍ. ແມ່ນແຫຼະ ຄືເຈົ້າເຫັນແຫຼະ ເຈົ້າໄປດອງນ້ອງເຮົາກໍໄດ້ ເຮົາບໍ່ມີເດ້ຊະ. ແມ່ນ ມີໃຜ ເຮົາກໍເອົາບ້ານເອົາເມືອງ ເປັນເຖົ້າເປັນແກ່ ຄືເຈົ້າເຫັນແຫຼະແມ່ຕູ້ເອີຍ. ແມ່ນ ບ້ານເອົາເມືອງໄປນີ້ແຫຼະ. ແມ່ນ ເອົາເຖົ້າແກ່ໃນໂຮມມາແລ້ວ. ແມ່ນ ເຮົາກໍເຮັດຖືກຕ້ອງນ້ອງເອີຍ ຈົດແຕ້ມຄັກແນ່. ຈົດແຕ້ມຄັກແນ່. ແມ່ນ ແບບຊີ້ແຫຼະເນາະຫຼານເນາະ. ໂດຍ ຮອດຍານແລ້ວເດ້ ມາເຮັດກໍ່ສ້າງກໍໄດ້ເມຍ. ແມ່ນ ທາງພີ້ເດ້ຊະ ໄອ້ທຸກ ຮະ ມາເຮັດຫຍັງກໍໄດ້ຜົວ. ຄຸຍເຟສຊື່ໆກໍໄດ້ເມຍນີ້. ໃຜ ເຈົ້າອັນໃດ? ຄຸຍທາງເຟສຊື່ໆກໍໄດ້ເມຍ. ເອົາຫຍັງຄືນ້ຳຕາກຳໜ່ວຍທາງນີ້ນະ? ຫຍັງຄືນ້ຳຕາກຳໜ່ວຍ? ເປັນຫຍັງ? ເປັນຫຍັງຄືນ້ຳຕາກຳໜ່ວຍ? ດີໃຈ. ໂອ້ ດີໃຈນຳນ້ອງແລ້ວເນາະ ຊິໄດ້ເປັນຝ້າເປັນຜາ. ເອົາ ປະມານນີ້ແຫຼະນ້ອງເອີຍເນາະ ມີແຕ່ວ່າຈັ່ງໃດກະ ຄັນວ່າແນວໃດ ບ່າວພາມີກະຊິແຈ້ງ FC ອີກຄັ້ງເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ພີ່ນ້ອງເອີຍ. ເອົາ ຂໍໃຫ້ເຈີແຕ່ສິ່ງດີໆແຫຼະເອີຍ. ໂດຍ ເນາະ ອ້າຍເຊື່ອໝັ້ນວ່າ ຖ້າເຮົາອົດທົນພະຍາຍາມນ້ອງເອີຍ ຄອບຄົວ ຊີວິດຄອບຄົວກະຊິລາບລື່ນ. ຂໍໃຫ້ປະສົບຜົນສຳເລັດເນາະ ໃນການທີ່ວ່າມີຄອບຄົວນ້ອງເອີຍ. ໂດຍ ດີໃຈ ອ້າຍກໍໄດ້ ດີໃຈຫຼາຍທີ່ວ່ານ້ອງຊິມີຜູ້ເບິ່ງຜູ້ແຍງ ພ້ອມກັນສ້າງກັນສາ ເພາະວ່າຖ້າວ່າເອົາແທ້ນ້ອງເອີຍ ກໍຄືວັນທອງກະ ລາວກໍມີອາຊີບຕິດໂຕ ແບບເຂົ້າກ້ອງອີ່ຫຍັງລາວກໍບໍ່ອາຍຫັ້ນນະ ຄວາມໝາຍ ແຕ່ຊີວິດນ້ອງກໍເຮັດຢູທູບນ້ອງເອີຍ. ອັນນີ້ອ້າຍດີໃຈ ຖ້າບໍ່ຮູ້ຫຍັງກໍຖາມສ່ຽວເດີ ຄືລາຕີຫັ້ນແຫຼະ ຖ່າຍ ໂດຍ ຖ່າຍຄລິບໄປນ້ອງເອີຍ. ຖາມສ່ຽວ ອ້າຍພ້ອມຊິແຊ ພ້ອມຊິຫຍັງລົງຄລິບກໍໄດ້. ເພາະວ່າແຕ່ລະມື້ນີ້ກໍບອກນ້ອງຢູ່ໄດ໋ພີ່ນ້ອງ ໃຫ້ຖ່າຍຄລິບເດີ ນ້ອງທົງຄືກັນ. ສະໜັບສະໜູນແບບໃດ? ຄືສະໜັບສະໜູນແບບໃນການບອກສອນ. ໂດຍ ອີ່ຕົນ ຄຳວ່າອີ່ຕົນ ຫຼືແມ່ນຕູ້ຄຳນີ້ແຫຼະນີ້ ບໍ່ມີໃຜ ເບິ່ງເອົາແລ້ວແມ່ນຕູ້ຫັ້ນນ້ອງເອີຍ. ໂດຍ ນ້ອງຕຸ່ນກັບເອື້ອຍແອນນາ ກໍຄືເຈົ້າເຫັນຫັ້ນແຫຼະເນາະ. ໂອ້ຍ ເຮົາເວົ້າແຮງແດ່ ລາວກໍວ່າຮ້າຍລາວເນາະ ແມ່ຕູ້ເນາະ. ແມ່ນ. ລາວກໍວ່າຮ້າຍລາວ ຈຳແມ່ນເຮົາບໍ່ເຊົາ. ແມ່ນ. ຄັນວ່າ ຄັນເວົ້າດັງແລ້ວ ລາວວ່າລາວຮ້າຍລາວໂລດໃດ ອັນເອື້ອຍແອນນາກັບນ້ອງຕູນຫະ ມີແຕ່ອ້າຍ ເຫັນບໍ່ ອ້າຍມາ ລາວບໍ່ໄດ້ຮ້າຍເດ້ ຄືຂ້ອຍມາ ເຮົາອອຍເອົາເດ້ຊະ ມັນເວົ້າແຮງເວົ້າດັງໃສ່ລາວ ລາວຮ້າຍເນາະ ແມ່ເຖົ້າເນາະ ລາວວ່າຮ້າຍລາວເນາະ. ໂດຍ ເອົາຊະແມ່ຕູ້ເອີຍເນາະ ດຽວໃຫ້ນ້ອງແຫຼ້ເພິ່ນໄປລ້າງຖ້ວຍລ້າງບ່ວງກ່ອນ ພີ່ນ້ອງເອີຍ ມີແຕ່ວ່າຈັ່ງຊີ້ເດີແຫຼະເດີ. ໂດຍ. ໂດຍ. ມາໂຊເອົາແປັບໂລດໄດ້ ມາໂລດໄດ້. ໂດຍ. ຂໍໃຫ້ຕຸ້ນນະ. ເອົາຊະພີ່ນ້ອງເອີຍ ກະຊິປະມານນີ້ເດີພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມາພີ້ຕໍ່ອີກພີ່ນ້ອງເອີຍ ລຸຍວຽກງານຄືເກົ່າ ທາງພີ້ກໍໄດ້. ເມືອກ່ອນເດີຕາດອງເອີຍ ເມືອກ່ອນ. ເປັນດອກເປັນຫຍັງລະເນາະ ເນາະ ໃຫ້ເປັນແກ້ວເປັນດອງໄດ້ເນາະ. ເປັນຕາມ່ວນນຳກັນເດ້. ເດ້ ນີ້ກໍຕາດອງຄືກັນຕົວນີ້. ແມ່ນແລ້ວເນາະ ມີແຕ່ດອງເບິດນີ້ຫາ. ສ້າງສີ່ຂວດສາມ ຂວດສາມ. ເອົາ ສູ້ໆເດີວັນທອງເດີ. ມີແຕ່ຄົນໃຫ້ກຳລັງໃຈ. ໂຢເນາະ ກຳລັງໃຈ ແລ້ວກໍແພງລາວຄືນ້ອງຊາຍນີ້ແຫຼະ ພີ່ນ້ອງເອີຍ. ແມ່ນ. ຄົນບຸນໄດ໋ແບບຊີ້ຫາ ບຸນແຫຼະ ຄັນບໍ່ເຮັດບຸນນຳກັນນີ້ບໍ່ໄດ້ພໍ້ກັນເນາະພໍ່ເນາະ. ແມ່ນ. ຄືເຮືອນແມ່ບິ້ງພໍ່ເພັດນີ້ກໍເຮືອນບຸນພີ່ນ້ອງເອີຍ ເຮືອນບຸນແບບໃດ ໄດ້ໃຫ້ຄົນມາພໍ້ກັນ ມາຮັກກັນເນາະ ໄດ້ສ້າງບຸນ. ແມ່ນ. ແມ່ນ ຄາດຊິໄດ້ ເພິ່ນວ່າບິນມາຄືນົກເຈົ້າ ເພິ່ນວ່າເນາະ. ເຈີນີ້ບໍ່? ເອົາ ຂອບເປັນຂົ້ວ ວ່ານີ້ ວ່າກິນ ວ່າຢ່າຫາຍຫາງົວຈະຮູ້ວ່າເພິ່ນປຸກເວົ້າເດ້ເວີຍ ຕີກັນນັ້ນແຫຼະ ແມ່ນບໍ່ແຫຼະ? ອັນໃດກໍ ອໍ ບໍ່ຫາຍກັນ ເວົ້ານັ້ນນັ້ນນີ້ບໍ່ໄດ້ເດ້ໂອ້ຍວ່າ. ໂອ້ເນາະ ບໍ່ໄດ້ແຫຼະເນາະ. ແມ່ນຈະຊິບໍ່ເບິ່ງຕາເຈົ້າ ຍາກກໍໄດ້. ແມ່ນແຫຼະ. ເວົ້າໄດ້ໄງ. ຢູ່ແນວໃດເຮົາກໍເລືອກແລ້ວແມ່ນບໍ່ເນາະ? ໂດຍ. ແມ່ນ ຊິໃຫ້ອ້າຍເລືອກໃຫ້ກໍບໍ່ໄດ້ ວັນທອງເອີຍ. ຕາເປັນເບິ່ງ ປາກເປັນກິນແນວແຊບ. ແມ່ນ. ເອົາເດີ ມັນຂີ້ຄ້ານ ຂີ້ຄ້ານ. ມັນກໍແຕ່ງມາແລ້ວ ພໍ່ແມ່ ເອົາທີ່ກ່ອນນີ້ ພໍ່ແມ່ນີ້ມີ ເອົາມືຕີນນີ້ເຮັດ. ແມ່ນ. ບໍ່ມີໃຜດອກວັນທອງເອີຍ ເຮົາຊິເກີດມາແຕ່ພໍ່ແມ່ ເຮົາຊິມີໂລດ ນອກຈາກວ່າເພິ່ນປູທາງໃຫ້ເນາະ. ແມ່ນ. ມັນເປັນໂພນຄືປວກ. ແມ່ນ. ປວກໄຜ ມັນກໍຢາກຊ້າແດ່ ແຕ່ເຮົາກໍເຮັດໄປນ້ອງເອີຍ. ແມ່ນ. ໂອ້ ເຫຼືອແຮງເຮົາອອກເຮັດ ເອົ້າ ເນາະພໍ່ຊ່າງ. ແມ່ນຫຍັງລາວວ່າອອກມາພຸ້ນນະເນາະ ໂລດລາວວ່າ ແຮງຍື່ງເຂົ້າປຽກຢູ່ແມ່ນບໍ່? ພໍແຕ່ງໂຕ ແຕ່ງໂຕງາມ. ໂອ້ ລາວໄປໃຫ້ບຸນຊ່ວງເຮືອບໍ່? ໄປທ່ຽວ. ໄປທ່ຽວ. ໂອ້ ເພິ່ນບໍ່ໄດ້ບອກບໍ່ວ່າ ສ່ຽວເອີຍ ພັກຢູ່ແດ່ ເພິ່ນບໍ່ໄດ້ບອກບໍ່? ບໍ່. ທາງນີ້ເພິ່ນເລັ່ງວຽກແມ່ນບໍ່? ຄ່ອນເວົ້າວ່າ ເວົ້າມັນແນວໄວ້ໆ ເພິ່ນຄ່ອນວ່າ ເຮັດຫຼາຍໆ ຢ່າງໄຂ້. ເຮົານະເຈັບກະບົງຕາມື້ນີ້ຫາ ເຈັບກະບົງຕາ ເຈັບຫົວ ຕາກຝົນຫຼາຍ. ຕາກຝົນ. ໂອ້ ຄືມັນກໍເວົ້າໄດ້ຢູ່. ມຶງຢ່າຄຸມຫຼາຍເດີ ເຂົາວ່າ. ຄ່ອນວ່າມັນແນວໄວ້ໆ ຢ່າສຸຄຸມຫຼາຍ ຢ່າເຈັບເປັນໄຂ້. ສາວຽກເຮົາເຈັບໄຂ້ເພິ່ນວ່າ. ເຮັດໄປຕາມບ້ານ ເນາະ ເຮັດໄປຫັ້ນແຫຼະພໍ່ເອີຍ. ໂອ້ ທາງນັ້ນ ທາງນີ້ກຳລັງອັນນີ້ບໍ່? ຕອນແລງມັນແລ້ວນີ້. ຕອນແລງນີ້ບໍ່? ປາໂທ້ ນີ້ເດ້ສະເພາະ ປາ ງາມໆ ພີ່ນ້ອງເອີຍ ຈົບງາມຫຼາຍເນາະ ເພິ່ນຍັງຊິຜັດອັນແກ້ວຢູ່ພີ່ນ້ອງເອີຍ ງາມໆໆ ຈົບງາມຫຼາຍ ຄັກໆໆ. ໂດຍ ຫາກມີນ້ຳຢາໃສ່ຢູ່ດອກເນາະພໍ່ເນາະ ໃຫ້ມັນອັນນັ້ນເນາະ. ໂອ້ ງາມໆໆ. ແມ່ຕູ້ກໍນັ່ງເບິ່ງເຮືອນງາມເນາະຕູ້ເນາະ. ໂດຍ ກິນເຂົ້າກິນນ້ຳອີ່ມແລ້ວພີ່ນ້ອງເອີຍ ອີ່ມໜຳສຳລານ ລ້າງຖ້ວຍລ້າງບ່ວງຮຽບຮ້ອຍ. ແກ້ວພໍຊິເສຍຫັ້ນ ໂດຍ ເສຍຫຼຽມ. ໄດ້ເງິນມາລະ ກິນເຫຼົ້າກິນເບຍໂລດ ຢາກໄດ້ເມຍໄວໆ. ເອົາ ພີ່ນ້ອງເນາະ ບ່າວພາມີກໍອອກມານອກພີ້ແຫຼະເດີ ພີ່ນ້ອງເອີຍ. ກະຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ຈັ່ງໃດກະສາວທອງເພິ່ນກໍມາ ພີ່ນ້ອງເອີຍ. ກະເພິ່ນກໍຖາມລູກຫຼານຫັ້ນແຫຼະເນາະ ເພາະວ່າແມ່ຕູ້ຄຳກະເປັນຜູ້ໃຫຍ່ ພີ່ນ້ອງເອີຍ. ເພາະວ່າລອງຈາກແມ່ສາວທອງເນາະ ກໍຄືແມ່ຕູ້ຄຳ ພີ່ນ້ອງເອີຍ. ເພາະວ່າບ່າວພາມີກະນຳມາເປັນຜູ້ໃຫຍ່ຝ່າຍນ້ອງແຫຼ້ ພີ່ນ້ອງເນາະ. ເຮົາກໍເບິ່ງແຫຼະ ນ້ອງວ່າຈັ່ງໃດ ເຮົາກໍອີງຕາມເພິ່ນ ເພາະວ່າເຮົາກໍນັບຖືນ້ອງແຫຼ້ນີ້ຄືນ້ອງສາວແທ້ໆ ພີ່ນ້ອງເອີຍ. ບ່າວພາມີນະອີ່ຕົນລາວ ຄືອີ່ຫຍັງກໍຄືກັນ ອີ່ຕົນນ້ອງ ມີຫຍັງກໍບອກສອນເອົາ ພີ່ນ້ອງເອີຍ. ອີ່ຕົນລາວ ລາວກໍບໍ່ມີໃຜຫັ້ນແຫຼະ ກໍແມ່ນຢູ່ວ່າມີແມ່ ພີ່ນ້ອງເອີຍ. ແຕ່ຄືພີ່ນ້ອງຮູ້ແຫຼະ ຄົນເຮົາ ແນວຄິດຈິດໃຈບໍ່ຄືກັນ ພີ່ນ້ອງເນາະ. ບາງເທື່ອລູກຜູ້ນີ້ ພີ່ນ້ອງເອີຍ ພໍ່ແມ່ເພິ່ນຈັ່ງໃດ ເພິ່ນບອກສອນຢູ່ ແຕ່ວ່າເພິ່ນກໍເປັນແບບຊີ້ຫັ້ນນະ. ຄົນເຮົາບໍ່ຄືກັນ ພີ່ນ້ອງເນາະ ລູກຄົນລະພໍ່ລະແມ່ ກໍເລີຍວ່ານິໄສໃຈຄໍບໍ່ຄືກັນ. ສິ່ງທີ່ເຮັດໄດ້ກໍຄືບອກກັນຫັ້ນແຫຼະ ພີ່ນ້ອງເນາະ. ເອົາ ຈັ່ງໃດກໍລໍເບິ່ງນຳກັນ ພີ່ນ້ອງເອີຍ. ເລື່ອງສິນສອດຄ່າດອງກໍແມ່ນສະເພາະເງິນຄ່າດອງກໍ 10 ລ້ານເນາະ ພີ່ນ້ອງເນາະ. ຄຳ 2 ສະລຶງ 2 ສະລຶງກໍປະມານ 20 ກວ່າລ້ານເນາະ ພີ່ນ້ອງເນາະ. ລວມເບິດກໍປະມານ ເພື່ອເງິນເຖົ້າເງິນແກ່ກໍປະມານ 40 ນີ້ແຫຼະ ພີ່ນ້ອງເນາະ ຫຼືວ່າ 30 ກວ່າລ້ານ ຊິຮອດ 40 ນີ້ແຫຼະເນາະ. ແຕ່ສະເພາະເງິນຄ່າດອງກໍປະມານ 20,000 ພີ່ນ້ອງເອີຍ. ແລະກໍເງິນຄຳເນາະ ພີ່ນ້ອງເນາະ 2 ສະລຶງ ກໍທາງເຮົາກໍຊິປະມານ 20 ກວ່າລ້ານນີ້ແຫຼະ ພີ່ນ້ອງເອີຍ. ເພິ່ນກໍຖາມໄວ້ ເພາະວ່າບ່າວວັນທອງລາວກໍຊິເກັບໂຮມ ພີ່ນ້ອງເນາະ ກໍຫາຫັ້ນແຫຼະ. ເພາະວ່າແຕ່ກີ້ກໍຂ້ອງໃຈແນວເດັກນ້ອຍ ພີ່ນ້ອງເອີຍ ບໍ່ຮູ້ຫຍັງ ແລ້ວກໍພາຜູ້ເຖົ້າມາ ແມ່ເຖົ້າຄຳ ປ້າທອງ ແລ້ວກໍບ່າວປ່ຽນເນາະ ພີ່ນ້ອງເນາະ ມາລົມກັນ. ເພາະວ່າຫາໂອກາດນີ້ຍາກ ພີ່ນ້ອງເອີຍ ທີ່ຈະໄດ້ລົມກັນ. ບ່າວພາມີກໍບອກຢູ່ວ່າ ຖ້າວ່າມັກຮັກກໍແລ້ວແຕ່ນ້ອງໆຕັດສິນເນາະ ເພາະວ່າເພິ່ນກໍພ້ອມຢາກມີຄອບມີຄົວ ເຮົາກໍແລ້ວແຕ່ ພີ່ນ້ອງເອີຍ. ຈັ່ງໃດກໍບ່າວພາມີກໍຊິເບິ່ງເພິ່ນຢູ່ດອກ ນ້ອງແຫຼ້ເນາະ ພີ່ນ້ອງເນາະ. ເຮົາກໍອີ່ຕົນລາວ ແລ້ວກໍສົງສານລາວ. ໄປ ພີ່ນ້ອງເອີຍ ຊິປະມານນີ້ເດີເນາະ. ຖ້າວ່າມື້ງາມຍາມດີມື້ໃດກໍຈັ່ງຊິແຈ້ງ FC ແຕ່ຕອນນີ້ເຮົາກໍພໍຊິຮູ້ຄ່າວໆແລ້ວແຫຼະ ພີ່ນ້ອງເອີຍ ຕາມທີ່ບ່າວພາມີຖາມແມ່ຕູ້ຄຳເນາະ. ໄປ ຈັ່ງໃດຄລິບນີ້ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ພີ່ນ້ອງເດີ FC ນ້ອງແຫຼ້ ຫຼືວ່າ FC ນ້ອງທົງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນແດ່ ພີ່ນ້ອງເອີຍ ບໍ່ຢາກໃຫ້ວ່າກັນ ມີແຕ່ຢາກໃຫ້ບອກເດີ ພີ່ນ້ອງເດີ ບອກສອນກັນນີ້ແຫຼະເນາະ. ໂດຍ ໄປພົບພໍ້ຄລິບໜ້າ ສຳລັບຄລິບນີ້ ສະບາຍດີ ສະບາຍດີ.